ເອົາ ພີ່ນ້ອງເນາະ ຂໍອະນຸຍາດເກັບເຮືອນຊານກ່ອນ. ຫຍ້າຄາເນາະ. ຍາມລົມນີ້ເອີຍ ຍາມຝົນຕົກລຳບາກເລີຍນະ. ໂດຍ ປາໂຕ ພີ່ນ້ອງເນາະ ທັງເຊເຮືອນລະກໍໄດ້. ຊື່ພໍ່ຫຍັງເກາະ? ຂໍອະນຸຍາດຖາມຊື່ສັງ. ຊື່ເປ. ຮະ? ຊື່ເປ. ຊື່ເປ. ໂດຍ. ແມ່ເດ້? ແມ່ນາງຈູງຄຳ. ນາງຈູງຄຳ. ໂດຍ. ພໍ່ອາຍຸຈັກປີເນາະເຈົ້າ? ອາຍຸຄົງ 60. 60 ປີ. ໂດຍ. ຄືໜ້າໜຸ່ມເດີລະພໍ່. ໜຸ່ມໄປແລ້ວໜຸ່ມ. ໂອ້ ຍັງທັນໄດ້ນັ້ນຢູ່ເນາະ. ທັງແມ່ເດ້ ອາຍຸປີເຈົ້າ? ແມ່ບໍ່ ແມ່ເຖົ້າ. ຮະ? ແມ່ບໍ່ຈັກເລີຍ. ເຖົ້າເລີຍ. ບໍ່ທັນເຖົ້ານະ ຍັງໜຸ່ມຢູ່. ເນາະ ພີ່ນ້ອງເອີຍ ບໍ່ຈັກອາຍຸເນາະ. ທາງພໍ່ວ່າ ນອນຫັ້ນເລີຍບໍ່? ນອນຈີ່ຊີ້ເລີຍບໍ່ນີ້? ອັນນີ້ຄືບ່ອນຫ້ອງເຈົ້າເນາະ ນອນສາດເສື່ອ. ໃຊ້ທີ່ຢູ່ທີ່ນອນກໍຊັບມີເທົ່ານີ້. ແລ້ວກໍເອົາມຸ້ງລົງມານີ້. ໂອ້ຍເນາະ. ເຮັດໃຫ້ລູກສາວລາວກໍບໍ່ໄດ້ເອົາອັນນ່າຜ້າຢາງເນາະ ຫົວຄັກອີກເບິດແລ້ວ ພີ່ນ້ອງເອີຍ. ຕົ້ນທຶນຊີວິດແຕ່ລະຄົນບໍ່ຄືກັນ. ເລົ້າເຂົ້າເລົ້າຫຍັງກໍບໍ່ມີ ເອົາປະໄວ້ເຮືອນຂອງກອງຢູ່ນີ້ລະ. ເນາະ ເຂົ້າເຕັມເນາະ. ໜັກເຂົ້າຄາລົງ. ຮະ? ອັນນີ້ວ່າໜັກເຂົ້າບໍ່ໜັກ. ຈັກສອບເຂົ້ານີ້? ໂອ້ຍ ໂອ້ ຕາຍ. ໄປເລີຍ ໂອ້ ໜັກເຂົ້າພໍແລ້ວ. ໂອ້ຍ ລົງດູ ຂ້ອຍລົງກ່ອນເດີ. ຕາຍ ຕາຍ. ມື້ແລງ ມື້ແລງ ເປັນໂທດເດ້ເນາະ. ເຫັນຢູ່ເນາະ. ອັນນີ້ເຂົ້າໄຮ່ບໍ່? ເຂົ້າໄຮ່ ຈະປືດເບິ່ງກ່ອນນີ້. ແມ່ນບໍ່? ຂ້ອຍຄິດວ່າເຂົ້າດຳນາທຳມະດານີ້. ກິນເບິດແລ້ວຈ້ະ. ເຂົ້າເມັດຈັ່ງຊັ້ນເນາະ ເຂົ້າໄຮ່ເນາະ. ແມ່ນ. ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຕັດພາບມາມື້ນີ້ ພີ່ນ້ອງເອີຍເນາະ ເຫັນຄອບຄົວໜຶ່ງເນາະ ພີ່ນ້ອງເນາະ ເປັນຄອບຄົວຕັ້ງແຕ່ຫຼາຍປ້າຫຼາຍປີເນາະ ພີ່ນ້ອງເນາະ. ທາງບ່າວວຽງເພິ່ນໄດ້ເຄີຍເຂົ້າມາສຳພາດຖາມໄຖ່ເບິ່ງ ພີ່ນ້ອງເນາະ. ໂຕ ທາງຫຼັງຄົງຫຼັງຄາກໍປິວອອກເບິດ ພີ່ນ້ອງເອີຍເນາະ. ໄດ້ຄືໝູ່ທົ່ວນັ້ນແຫຼະ ມັນບໍ່ໄດ້ນະ. ໄດ້ເນາະ. ໂດຍ ມັນທຸກ. ສະບາຍດີເດີ ສະບາຍດີເດີເນາະ ສະບາຍດີ. ໂອ້ ຍັງເຮັດໝາກ ແກ່ໝາກກະບົກບໍ່? ຜ່າໝາກກະບົກຂາຍເພິ່ນວ່າ. ຜ່າໝາກກະບົກຂາຍ. ໂດຍ. ເພິ່ນຊື້ແບບໃດ? ເພິ່ນຊື້ ຊື້ໂລໜຶ່ງ 12,000. ໂລໜຶ່ງ 12,000 ກີບ. ໂດຍ. ຜ່ານີ້ວ່າບໍ່ໃຫ້ມັນຖືກ ຜ່າໄດ້ໂຕນັ້ນບໍ່? ຜ່າເອົາແບບໃດ? ເພງເຂົາເຈົ້າຜ່າ ຜ່າແບບນີ້ແຫຼະນີ້. ຜ່າ ແຕກແລ້ວກໍບໍ່ເອົາ. ໂຕໃດມັນແຕກເປືອງແມ່ນບໍ່ເອົາ? ໂດຍ. ບໍ່ເອົາ. ໂອ້ ແຕກແບບວ່າແຕກໝາກມັນນີ້ແຫຼະ ໂຕນີ້ໜ່ວຍນີ້ນີ້ ແບບວ່າຜ່າເຄິ່ງເລີຍນີ້. ແມ່ນບໍ່ເອົາເລີຍ? ບໍ່ເອົາເລີຍນີ້ ແບບນີ້ ນີ້ ແບບນີ້. ອໍ ແບບນີ້ແມ່ນບໍ່ໄດ້ ຖິ້ມເລີຍ. ນັ້ນນະ ເພິ່ນເອົາແຕ່ໄປເປັນເມັດ ເປັນໄດ້ເບິດ. ອັນໃດ ອັນນີ້ຄືໄລ່ບໍ່ນີ້? ໄດ້ບໍ່ໂຕນີ້? ໄດ້. ບໍ່ມີແນວເຮັດ ບໍ່ມີແນວໄປ ແລ້ວກໍເຮັດໄປນີ້ແຫຼະ ເນາະ. ວຽກເຮັດ ວຽກເຮັດງານ ທຳງານກໍມັນລະ ເຮັດງານບໍ່ໄດ້ແລ້ວເດ້. ສຸຂະພາບບໍ່ແຂງແຮງ ຍໍໄມ້ຍໍຕອກນຳໝູ່ກໍບືດດອກ. ເປັນຈັ່ງໃດຄືວ່າບໍ່ແຂງແຮງ? ບໍ່ແຂງແຮງເລີຍ ສຸຂະພາບອ່ອນເພຍ ເພາະວ່າມັນໄອ ຂໍອະນຸຍາດນຳວ່າໄອແລ້ວມັນອອກເລືອດນຳ. ໃຜອອກເລືອດນຳ? ນີ້ພໍ່ເດ້. ອໍ ໄອອອກເລືອດເລີຍ? ໂດຍ. ໄປຫາ ນອນກາງຄືນນີ້ກໍມັນຢາກ ມັນໃຈຜືດ ຊັ້ນເຖາະ. ຍາມເວລານ້ຳໝອກຕົກແຮງ. ເຄີຍໄປຫາແພດຫາໝໍຢູ່ບໍ່? ມັນໄປ ມັນບໍ່ມີເງິນບໍ່ມີຄຳນີ້ແຫຼະລູກເອີຍ ມັນທຸກຍາກ. ຈັກຊິເຮັດໄດ້. ໂດຍ ຄືທັງພໍ່ນະຢູ່ກັນຈັກຄົນໃນເຮືອນນີ້? ສາມຄົນ. ສາມຄົນ. ໂດຍ. ກັບລູກບໍ່? ໂດຍ ກັບລູກສາວ. ລູກສາວກໍເຂົ້າໂຮງຮຽນ. ເພິ່ນມາໄດ້ບໍ່? ໂອ້ ໃນເຮືອນນັ້ນແຫຼະ ເຂົ້າໂຮງຮຽນຈົບ ມ.5 ແລ້ວບໍ່ມີເງິນໄປຕໍ່ ໄປຮຽນຕໍ່ ແລ້ວກໍບໍ່ມີ ແລ້ວກໍຢູ່ ລູກເອີຍ. ອໍ ຮຽນຈົບແລ້ວ? ຮຽນຈົບແລ້ວ ມ.5. ໂດຍ ອັນນີ້ແມ່ນເຮືອນຂອງພໍ່ເລີຍບໍ່ນີ້? ໂດຍ ໂດຍ. ຍາມຝົນຕົກຈຶ່ງບໍ່ມີບ່ອນຢູ່ພຸ້ນແຫຼະ. ເຊບໍ່ໄດ້ເນາະ. ໂດຍ. ອໍ ໂຕ ຢູ່ແບບນີ້ຈັກປີແລ້ວນີ້ພໍ່? ໂອ້ ມັນໄດ້ 6 7 8 ປີແລ້ວນີ້. 7 8 ປີແລ້ວ. ລູກຈົນກຳລັງນີ້ອອກ ຈົນທັນເຫັນເຮືອນນີ້. ໂດຍ ອັນນີ້ແມ່ນບ້ານຫຍັງເກາະພໍ່? ຊື່ບ້ານ? ບ້ານສະແລໂຄກ. ຮະ? ບ້ານສະແລໂຄກ. ສະແລງໂຄກ. ສະແລ. ສະແລ. ໂດຍ ສະແລໂຄກ. ບ້ານສະແລໂຄກ. ອໍ ຂຶ້ນກັບເມືອງ? ເມືອງພະລານ ແຂວງສະຫວັນນະເຂດ. ເມືອງພະລານ ແຂວງສະຫວັນນະເຂດ. ໂດຍ. ໂອ້ ພີ່ນ້ອງເອີຍເນາະ ທັງພໍ່ເຮັດປູກມັນບໍ່? ໂດຍ. ກົ່ນມາເບິດແລ້ວບໍ່? ກົ່ນຍັງບໍ່ທັນໝົດແລ້ວ ໄດ້ໜ້ອຍໜຶ່ງແລ້ວກໍຢູ່ເຕັມພຽງນີ້ ແລ້ວກໍຫາບເມືອສອງຜົວເມຍ. ໄກເຕີບບໍ່ຈາກດ່ານມັນ? ໄກເຕີບແຫຼະ. ໄກເຕີບ. ພີ່ນ້ອງເອີຍເນາະ. ແລ້ວກໍພັນເອົານີ້ແຫຼະ ຊອຍເອົາ ເອົາຜ້າ. ອັນນີ້ຄືຜ້າພັກເອົາເອງເລີຍ? ໂດຍ. ພັນແລ້ວກໍຕາກເອົາ. ໂດຍ. ໂອ້ ພີ່ນ້ອງເອີຍເນາະ. ໂດຍ. ຖືວ່າຍັງຊິມີເຮັດແຜນການເຮັດເຮືອນເຮັດຊານບໍ່? ຄືມີຊົງມີເສົາ? ມີແລ້ວ ມັນເຊົ່າກໍເຊົ່າເຂົາ. ເຊົ່າເຂົາເຈົ້າບໍ່? ໂດຍ. ອໍ. ມັນບໍ່ມີນີ້ ບໍ່ມີເງິນບໍ່ມີຄຳ ຢາກເຮັດໃໝ່ກໍມີ ມັນບໍ່ມີເງິນ. ມັນເສົານັ້ນແມ່ນເສົາເພິ່ນບໍ່? ແມ່ນເພິ່ນ ໂດຍ ພໍ່ບໍ່? ເສົາເຂົາ. ຢູ່ກັບລູກສາວຕິ? ໂດຍ. ອໍ ໂຕ ເວລາຝົນຕົກນີ້ບໍ່ໄດ້ເວົ້າເລີຍເນາະ. ບໍ່ໄດ້ເວົ້າເລີຍ ຢ້ານກໍລົມກັບເລີຍ. ກໍຊິວ່າຢູ່ກະລ່າງ ບໍ່ຢ້ານກະລ່າງທັບບັດນີ້ເນາະ. ໂດຍ. ເຂົາຄືວ່າໄດ້ໃຫ້ປະຄອຍເຮັດນຳລູກນຳຫຼານນີ້ ໄປຫາແທ້ໆກິນເຂົ້າກໍ. ໂດຍ ພີ່ນ້ອງເອີຍ. ຊຸມື້ນີ້ເຮັດວຽກເຮັດການເຮັດງານຫຍັງຈົ້າພໍ່? ບໍ່ໄດ້ເຮັດງານ ເຮັດງານພຽງຢູ່ ມີແຕ່ຫາໝາກກະບົກ. ໂດຍ. ທັບໝາກກະບົກຂາຍ ແລ້ວກໍກົ່ນມັນ. ກົ່ນມັນ. ເຮັດພຽງກໍເຮັດ ໄປຮັບຈ້າງຮັບບາຍກໍສຸຂະພາບບໍ່ແຂງແຮງ ອ່ອນເພຍ ແລ້ວກໍບໍ່ໄດ້ໄປລູກ. ບໍ່ກໍບໍ່ຢູ່ດອກ. ໂດຍ. ໄດ້ ໂດຍ ຢາກໄດ້ເຮືອນນີ້ກໍຍັງບໍ່ມີນີ້. ຈົນມີແຕ່ປວກບໍ່ລະ ແຖວເຮືອນ ບໍ່ເຫັນ ກິນປວກບໍ່ລະ. ໂດຍ. ຢູ່ນຳກັນສາມຄົນຕິ? ໂດຍ. ປາໂຕ ລຸ້ນໄມ້ອັນ ໄມ້ຄ້ຳໄວ້ເນາະ ເຮືອນກໍໄດ້ ພີ່ນ້ອງເອີຍ. ໂອ້ ໄມ້ ຄຳບໍ່ຄ້ຳກໍ ໂອ້ຍ ເປັນຕາຢ້ານ ອັນນີ້ກໍຢູ່ ນີ້ກໍຈຳໄດ້ ຂີ່ລົດຂີ່ທັບ. ຂະໜາດເຮືອນກໍເມື່ອຍຄືກັນເນາະ. ໂດຍ. ຈົນເຊ ພີ່ນ້ອງເອີຍ. ແມ່ນ. ຍາກປາກໝອງອະໄລ. ໂດຍ ເອົາ ສູ້ໆ ພໍ່ເອີຍ ເຮັດໄດ້ຊະເນາະ. ໂດຍ. ເວລາລົມກໍມຸງອັນຫຍ້າຄາເນາະ. ໂດຍ. ຍາມລົມນີ້ເອີຍ ຍາມຝົນຕົກລຳບາກເລີຍນະ. ໂດຍ. ປາໂຕ ພີ່ນ້ອງເນາະ ເຊເຮືອນແລ້ວກໍໄດ້. ຊື່ພໍ່ຫຍັງເກາະ? ຂໍອະນຸຍາດຖາມຊື່ສັງ. ຊື່ເປ. ຮະ? ຊື່ເປ. ຊື່ເປ. ໂດຍ. ແມ່ເດ້? ແມ່ນາງຈູງຄຳ. ນາງຈູງຄຳ. ໂດຍ. ພໍ່ອາຍຸຈັກປີເນາະເຈົ້າ? ອາຍຸ 60. 60 ປີ. ໂດຍ. ຄືໜ້າໜຸ່ມເດີພໍ່. ໜຸ່ມມາແລ້ວ ໜຸ່ມ. ໂອ້ ຍັງທັນນັ້ນຢູ່ເນາະ. ໂດຍ. ທັງແມ່ເດ້ ອາຍຸຈັກປີເຈົ້າ? ແມ່ບໍ່ ແມ່ເຖົ້າ. ຮະ? ແມ່ບໍ່ຈັກເລີຍ. ເຖົ້າເລີຍ. ບໍ່ທັນເຖົ້ານະ ຍັງໜຸ່ມຢູ່. ເນາະ ພີ່ນ້ອງເອີຍ ບໍ່ຈັກອາຍຸເນາະ. ໂດຍ. ທາງພໍ່ວ່າ 60 60 ບໍ່? 60 ປາຍປີ. ຄັນວ່າຊິຢາກເອົາມຸງເຮືອນກໍບໍ່ໄດ້ ລູກກໍບໍ່ມີເງິນ. ໂດຍ ພີ່ນ້ອງເອີຍ ໝູ່ບ້ານນີ້ມີຈັກຫຼັງຄາເຮືອນພໍ່? ໝູ່ບ້ານນີ້ບໍ່? ໂດຍ. ວ່າ ຮອດບໍ່ 100? ບໍ່ຮອດດອກ ປະມານ 10 ຫຼັງຄານີ້ແຫຼະ. 10 ຫຼັງຄາ. ໂດຍ. ປະມານ 10 ປາຍຫຼັງຄາເຮືອນເນາະ. ໂດຍ. ເຂົ້າໄປໃນບ້ານພຸ້ນອີກກໍມີອີກບໍ່? ມີອີກບ້ານໜຶ່ງບໍ່? ມີແລ້ວ. ບ້ານໃຫຍ່. ອັນພຸ້ນບ້ານໃຫຍ່ບໍ່? ຫຍັບເຂົ້າໄປໃນອີກນະ. ບ້ານໃຫຍ່. ອັນນີ້ບ້ານນ້ອຍບໍ່ນີ້? ບ້ານນ້ອຍ ນີ້ບ້ານຊຽງແລໂຄ. ເຂົາຄຳເຂົ້າໄປໃນອີກບ້ານຫຍັງຊະພໍ່? ບ້ານນາລາຍ. ບ້ານນາລາຍ. ແວ່ເບິ່ງນີ້ກໍໄປ ໄປນີ້ບ້ານນານ້ອຍ ບ້ານນາບໍ່ເໜືອ ນາບໍ່ໃຕ້ ບ້ານນາກະປົງ. ເອີ ຊຸດພຸ້ນອີກ. ໂດຍ. ເອີ ໄກຢູ່ຊັ້ນນະພີ່ນ້ອງ ຫຼາຍໝູ່ບ້ານຢູ່ຊັ້ນເນາະ. ຫຼາຍບ້ານ. ເອີ ພີ່ນ້ອງເອີຍ ຄິດວ່າ ຕີວ່າສຸດແຕ່ນີ້ໄດ້ພໍ່ເອີຍ. ຍັງ ໄປຈັກເທື່ອ? ຍັງ ຄັ້ງແລກເນາະທີ່ເຂົ້າມາມື້ນີ້ພີ່ນ້ອງເນາະ ຖືວ່າຄັ້ງແລກເລີຍ. ແຕ່ບ່າວວຽງເພິ່ນມາເນາະ. ແມ່ນ ແຕ່ກ່ອນຄືທາງບ່າວວຽງເຄີຍເຂົ້າມາສຳພາດຕາມໄທແລ້ວບໍ່? ຈັກປີແລ້ວ? ເຂົ້າເຮືອນມານີ້. ມາເຂົ້ານີ້. ໂດຍ ໂດຍ. ຂໍອະນຸຍາດຂຶ້ນເບິ່ງເຮືອນບຸນຊານເດີແມ່ເດີ. ຂຶ້ນໄດ້ຢູ່ບໍ່? ໄດ້. ຢ່າວ່າເຮືອນຫັກເນາະ ຂຶ້ນນ້ຳໜັກຫຼາຍຊ້ຳເນາະ. ຫຼາຍຄົນເນາະ. ເອີ ຫຶ້ມແຮງແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງ ແຕ່ເຊເຮືອນລາວກໍໄດ້ເນາະ. ປາດໂທ້ ຝົນຕົກກໍບໍ່ໄດ້ເວົ້າເດ້ເນາະ. ຈັກຊິຫາໝ່ອງລີ້ໃສ່ແລ້ວນີ້. ປາດໂທ້ ໂອ້ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຂໍອະນຸຍາດເກັບເຮືອນຊານກ່ອນ. ໂອ້ ຈະວ່າຢ່າຢູ່ເດ້ນີ້. ອາ ຈະ ຈະ ເຈົ້ານັ່ງຢູ່ຫັ້ນແຫຼະ ເຈົ້າມາ. ຮະ? ຂອງເຈົ້າ ບໍ່ຫັກດອກຕິ. ບໍ່ຢ້ານເດ້. ເອົາ ບ່າວສາລີມາຖາມໄຖ່ແມ. ເອົາ ເຂົ້າໄປເລີຍ ເອົາ ກ້ອງເຂົ້າເລີຍ. ມາບາດນີ້ເຈົ້າ. ຊິເອເລີຍນະ. ອໍ ໂທ້ ນີ້ ເປັນນີ້ໄດບາດ ອີ່ຫຼ້າມານອນນີ້ບໍ່ນີ້ ເບິ່ງອີ່ຫຼ້າມານີ້ດູ. ໃຫ ນີ້ນະ ບ່ອນນອນເຈົ້ານະ ຂໍອະນຸຍາດເດີ ເບິ່ງແດ່ ບ່າວຊາ ບ່ອນນອນເພິ່ນນະ. ໂອ້ ນັ້ນໆໆ ຍັງນີ້ ເຂົາເວົ້າຢູ່ເຈົ້າ ເຂົາວ່າໄດ້ນະ. ນະ ດີ ໆ ຂ້ອຍ ໂອ້ຍ ຢ້ານເດ້ຂ້ອຍ. ຕັ້ງເຮືອນລາວເດີເນາະ. ນີ້ອີ່ຫຼ້ານອນໃສ ບໍ່ ຂໍອະນຸຍາດນະ ບ່ອນນອນເຈົ້ານະ ໃສນະ ລົງໄປເບິ່ງດູຫາ ເວລານອນ ເອົາ ນັ່ງລົງລູກຫຼ້າ ນັ່ງລົງ. ໂອ້ ເອີ ນອນຫັ້ນເລີຍບໍ່? ນອນຈິຊີ້ເລີຍບໍ່ນີ້? ເອີ ອັນນີ້ຄືບ່ອນຫ້ອງເຈົ້າເນາະ ນອນສາດເສື່ອ. ໃຊ້ສາດທີ່ຢູ່ທີ່ນອນກໍຊັບມີເທົ່ານີ້. ເອີ ແລ້ວກໍເອົາມຸ້ງລົງມານີ້. ໂອ້ຍເນາະ ເອີ ເຮັດໃຫ້ລູກສາວລາວກໍບໍ່ ເອົາອັນນ່າຜ້າຢາງເນາະ. ເອີ ເນາະ ຫົວຄັກເອງເບິດແຫຼະ ພີ່ນ້ອງເອີຍ. ຕົ້ນທຶນຊີວິດແຕ່ລະຄົນບໍ່ຄືກັນ. ອໍ ນັກເຂົ້າກໍພູດແລ້ວ ນັກຄົນອີກ ອອກເບິດແລ້ວນີ້ ພີ່ນ້ອງເອີຍ ແຖວນີ້ເນາະ. ຊ່ວງນີ້ນີ້ເຂົ້ານີ້ຍັງພໍໄດ້ກິນຢູ່ ພີ່ນ້ອງເອີຍເນາະ. ຖ້າວ່າເປັນໄປໄດ້ນີ້ກໍເລື່ອງທີ່ເລື່ອງທາງ ເລື່ອງບ່ອນລາວຢູ່ນີ້ແຫຼະ. ບໍ່ຕ້າວ່າໜັກແຫຼະ ບໍ່ຕ້າແນມເບິ່ງ ມຸ້ງນີ້ນີ້ເນາະ ມຸ້ງນີ້ເນາະ. ບັດຝົນຕົກມາກໍນອນຄົດຢູ່ນີ້ແຫຼະນ້ອງໆເນາະ. ເອີ ໃຊ້ໄດ້ຢູ່ບໍ່ມຸ້ງ? ໃຊ້ໄດ້. ບໍ່ໄດ້ຂາດບໍ່? ຂາດ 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 ຂາດແຕ່ວ່າໃຊ້ໄປຫັ້ນແຫຼະເນາະ. ເອີ ຢາກມີຢູ່ບໍ່ທີ່ນອນດີໆ ເສື່ອງາມໆ? ຢາກມີ ຢາກມີເນາະ. ຊິປູຢູ່ໃສບັດນີ້? ເອົາຄວາມເປັນຈິງ ເອີ ມັນແຄບບໍ່ໄດ້ເນາະ. ມັນມີມັນກໍຕ້ອງຕາມມາແຫຼະເນາະນ້ອງເນາະ. ເຮືອນດີເຮືອນງາມແລ້ວເອີຍ. ກໍໂຕ ແຄ່ນີ້ພີ່ນ້ອງເອີຍເນາະ. ໜັກແຮງພີ່ນ້ອງເນາະ. ເຍາະ ນີ້ ບັດນີ້ ຂອງພໍ່ກັບແມ່ ສວມພໍ່ກັບແມ່ນີ້. ເອີ ນີ້ພີ່ ນ້ອງ ສວມພໍ່ກັບແມ່ລາວ ລາວເຂົ້າລາວຫຍັງກໍບໍ່ມີ ເອົາປະໄວ້ເຮືອນກອງໆຢູ່ນີ້ນະ. ເນາະ ເຂົ້າເຕັມເນາະ. ຈັກເຫິງແບບ ນັກເຂົ້າພາລົງ ມາມ້າງເຮືອນເອົາເພງເດີ. ຮະ ອັນນີ້ວ່ານັກເຂົ້າພໍນັກ. ຈັກສອບເຂົ້ານີ້? ໂອ້ຍ ເອີ ຕາຍ ໄວເດ້ເຮີ້ຍ ໂອ້ ນັກເຂົ້າພໍແລ້ວ. ໂອ້ຍ ລົງດູ ຂ້ອຍລົງກ່ອນເດີ. ໄປໆໆ ລັນຕຶ້ມຕັ້ມ ຕາຍ ຕາຍ. ມຶງເດ້ ມຶງເດ້ ເປັນໂທດເດ້ເນາະ. ເບິ່ງແດ່ພີ່ນ້ອງເອີຍ ເຮີ້ຍ ບໍ່ຈິດນະ ຫາຫຍັງນະ ເບິ່ງນີ້ ເອົ້າ ເພິ່ນນະ ຍາມລົງມາ ໂອ້ຍເນາະ ໂອ້ຍ ຂາດຈັງປ່ອງຈັງແປ້ງເບິດເນາະ ຍາມລົງມາແມ່ນພົບຢູ່ອື່ນກ່ອນ ໂອ້ຍ ໄປ ຂ້ອຍລົງກ່ອນ ບໍ່ສະດີນະ ຂຶ້ນມານີ້ ອັນໃດຂ້ອຍຊິລົງນະບັດນີ້ ຂຶ້ນມາແລ້ວຕຸ້ມໆຕັ້ມໂລດພີ່ນ້ອງເອີຍ ບັດຍາມ ໂອ້ ພີ່ນ້ອງເອີຍເນາະ ອໍ ໂຕ ຖືວ່າ ແທ້ນີ້ເນາະ ອັນນີ້ມັນຫຼາຍບໍ່ ຄັກໝົດແລ້ວພີ່ນ້ອງເອີຍເນາະ ໂຕ ກຳລັງໜຶ້ງເຂົ້າບໍ່? ຂ້ອຍຢູ່ພີ້ດອກຂ້ອຍ ພີ່ນ້ອງເນາະ ເຖິງຊິມີທີ່ນອນໃໝ່ໆງາມໆ ກໍຄືວ່າແລ້ວ ທີ່ນ້ອງເພິ່ນແຄບເນາະ ໂດຍ ທີ່ນ້ອງເພິ່ນແຄບ ມີເທົ່ານີ້ພີ່ນ້ອງເອີຍ ເບິ່ງ ຊິຄືບໃຫ້ເບິ່ງ ນີ້ ໜຶ່ງ ສອງ ສາມ ສຸດແຫຼະ ສາມຄືບ ພໍດີບິດກະໂຕ ໂອ້ຍ ຫ້ອງບໍ່ລອດເຂົ້າຢູ່ ບ່ອນຢູ່ບ່ອນນອນເນາະ ເວົ້ານີ້ ຖ້າມີລູກເຂີຍລູກຫຍັງມາຢູ່ນຳກໍແມ່ນບໍ່ມີນະ ນອນບໍ່ໄດ້ນະ ປາສາລີ ໂອ້ຍເນາະ ເອົາ ລະແວງ ເບິ່ງ ໂອ້ໂທ້ເນາະ ລັ່ນ ຕຸ້ມຕັ້ມເນາະ ມາຢູ່ນີ້ ໂອ້ ດັງອວກເລືອດຢູ່ ຢາກເນາະ ລູກນີ້ແພງແນ່ ຫົວເຂົ່າຊິມອດ ເບິ່ງດູ ເບິ່ງດູ ຊຸມໄຟເຂົ້າດູຫັ້ນເນາະ ຊິມອດແລ້ວ ຊິມອດແລ້ວ ເຂົ້າຊິມອດແລ້ວ ໄປ ປ້າ ເຂົ້າໂຕ ບ່ອນຢູ່ບ່ອນນອນລາວ ຮຶບ ພີ່ນ້ອງເອີຍເນາະ ປ້າ ນີ້ມັນຂີ້ຕາໄຟເດີ ໝ່ອງຊານລາວ ພີ່ນ້ອງເອີຍ ເບິ່ງເນາະ ຄ່ຳຄືນ ພີ່ນ້ອງເອີຍເນາະ ເຈົ້າຊື່ວ່າຈັ່ງໃດເກາະອີ່ຫຼ້າ? ຊື່ນາງຈອຍ ຮະ? ຊື່ນາງຈອຍ ນາງຈອຍ ອໍ ອາຍຸຈັກປີແລ້ວ? 15 ປີ ນອນຢູ່ນີ້ ນອນຢູ່ນີ້ ມັນເວົ້າງ່າຍໆວ່າເຮືອນລາວມັນໜັກເຂົ້າ 20 ສອບເນາະ ບັດນີ້ເນາະ ແມ່ນ ເຂົ້າຫຼາຍເດ້ ແຕ່ວ່າເຂົ້ານີ້ລາວເອົາກິນ ແຕ່ບາງເທື່ອ ແຕ່ນີ້ລາງເທື່ອກໍຍັງໄດ້ຂໍລາວ ກຸ້ມເຈົ້າບໍ່ແສບຕາບໍ່ນ້ອງເພິ່ນ ຄືທົນມາແທ້ ເຈົ້າເຄີຍຢູ່ເນາະ ເຮົາແສບຢູ່ ເຈົ້າແສບບໍ່? ແສບຕາໄດ໋ ຢູ່ບັງໃດຫຼັງຄືກິນ ເດ້ນີ້ ຄົນໂຕ ຄອຍເດີ ລະວັງ ລະວັງກ່ອນ ຢຽບສົ້ນກ່ອນ ລະວັງນີ້ເນາະ ປຸບລົງແມ່ງຢູ່ນີ້ເນາະ ນັ່ງນີ້ແຫຼະ ເຈົ້າຕົວເບົາແດ່ ມັນຈື່ອັນຕົງຈື່ຄາງມັນແດ່ແຫຼະ ອັນນີ້ເຈົ້າເຄີຍເຂົ້າມາດົນເຕີບບໍ່ແຕ່ກີ້? 2 ປີກວ່າແລ້ວເດ້ ແຕ່ກີ້ໜັກກວ່ານີ້ບໍ່ ເຮືອນເພິ່ນແຕ່ກີ້ ບໍ່ໄດ້ໜັກປານນີ້ບໍ່? ກະວຽງກະມາຊ່ຳນີ້ແຫຼະ ແຕ່ເຂົ້າມາແຕ່ກີ້ກະ ຊ່ຳນີ້ແຫຼະ ຕັ້ງແຕ່ດົນເຕີບແລ້ວ ຈຳບໍ່ຢາກໄດ້ ບໍ່ຈະດີ ຫຼາຍປີເນາະ ແມ່ນ ຫຼັງທີ່ຜ່ານມາກໍນຳທາງເພິ່ນກໍເຮັດໃໝ່ມາຫຼາຍຫຼັງແຫຼະ ເນາະ ແມ່ນ ຖືວ່າເຕີບໜຶ່ງພີ່ນ້ອງເນາະ ເຮືອນຊານນັ້ນເປັນເພິ່ນ ປ້າໂທ້ ແບບຍ່າງໄປແບບນ້ຳໜັກຫຼາຍຄືຂ້ອຍນີ້ ຢ້ານລະວັງຢູ່ ຄືທາງນ້ອງເພິ່ນ ຫຼືວ່າພໍ່ເພິ່ນກໍມີແຕ່ຄົນຕົວນ້ອຍເນາະ ແມ່ນ ອໍ ຕົວຍ່າງຢູ່ນີ້ຍັງບຶບບັບບຶບບັບຢູ່ ຂ້ອຍຫວາດສຽວນຳວ່າລາວຈຸອັນໄຟນັ້ນນີ້ ເນາະ ປ່ອງ ເຮືອນມັນຫຍ້າເດ້ ຫຍ້າເນາະ ມັນພົ່ງຂຶ້ນ ໄຟ ໄຟຫຍ້າເນາະ ຄຳໃດໜຶ່ງນີ້ເຮົາຕ້ອງເຝົ້າບໍ່? ໂອ້ ຄຳໃດໜຶ່ງນີ້ຕ້ອງເຝົ້າວ່າຊະດີ ຄຳບໍ່ເຝົ້ານີ້ອັນຕະລາຍ ເນາະ ພົ່ງໃສ່ນີ້ແມ່ນຮຽບຮ້ອຍ ແມ່ນຄືວ່າເບິດເລີຍໄດ໋ ເຂົ້ານ້ຳຈ້ຳປານີ້ ເອົາຫຍັງບໍ່ທັນ ຈົນປົ້ນ 10 ເທື່ອຍັງບໍ່ຊ່ຳໄຟໄໝ້ເຮືອນ ເພິ່ນເວົ້າເດ້ເນາະ ແມ່ນໆ ອັນຕະລາຍເດ້ ບັດນີ້ສົມມຸດວ່າພໍ່ແມ່ໄປໄຮ່ໄປສວນເດ້ ໃຜເຝົ້າເຮືອນບັດນີ້ ເຈົ້າບໍ່? ໂອ້ ຢາກໄປເຮັດງານເຮັດຫຍັງຢູ່ບໍ່ລະ? ຢາກ ຢາກໄປຢູ່ ຢາກແບ່ງເບົາພາລະພໍ່ແມ່ແຫຼະເນາະ ແມ່ນໆ ລາວກໍໃຫຍ່ແລ້ວ ຮູ້ຈັກເຮັດວຽກ ນຳເຂົ້າໄຮ່ແມ່ນຫຍັງ ເຈົ້າກໍນຳບໍ່? ເຈົ້າກໍເປັນຢູ່ບໍ່? ເປັນ ເປັນຢູ່ເນາະ ອັນນີ້ເຂົ້າໄຮ່ບໍ່? ເຂົ້າໄຮ່ ຈະປືດເບິ່ງກ່ອນນີ້ ແມ່ນບໍ່? ຂ້ອຍຄິດວ່າເຂົ້າດຳນາທຳມະດາເດ້ ກິນເບິດແລ້ວຈ້ະ. ເອີ ຍັງໜ້ອຍໜຶ່ງ. ເຂົ້າເມັດຈັ່ງຊັ້ນເນາະ ເຂົ້າໄຮ່ເນາະ. ແມ່ນ. ເອີ ອັນນີ້ແມ່ນເຂົ້າໄຮ່ເບິດເລີຍ ຮູດເອົາບໍ່? ປັ້ນ. ປັ້ນເອົາ ກ່ຽວແລ້ວກໍປັ້ນເອົາ. ກ່ຽວແລ້ວກໍປັ້ນ. ອໍ ຄືວ່າແລ້ວມັນບໍ່ແມ່ນຢູ່ນຳພູເນາະ ຢູ່ພູເຮົາໄດ້ຕ້ອງຮູດເອົາ. ເປັນໂຄກເປັນຫຍັງນີ້ນະ. ແມ່ນ. ຜ້າຫົ່ມຜ້າແພນີ້ຄືວ່າຂາດເບິດແລ້ວເນາະ. ແມ່ນ. ຂາດເບິດແລ້ວພີ່ນ້ອງ. ແມ່ນ ຜ້າຫົ່ມເພິ່ນນະ. ແມ່ເນາະ ພໍ່ແມ່ເອົາເງິນໃຫ້ມື້ເທົ່າໃດໄປ ເຈົ້າໄປໂຮງຮຽນ? ບໍ່ໄດ້ໃຫ້. ບໍ່ໄດ້ເອົາໃຫ້. ເອົ້າ ບໍ່ໄດ້ຫາຫຍັງ. ລາວບໍ່ໄດ້ຫາຫຍັງຕິ? ລາວກໍບໍ່ມີ ເຈົ້າໄດ້ເງິນນຳໃດສະໄປໂຮງຮຽນ? ຫາເອງ. ຫາເອງ. ເອົາ ຫາແບບໃດລະ? ເຂົາຢາກ ເຂົາມາ ເຂົາດຳນາແລ້ວກໍວັນລະແສນກໍໄປ. ອໍ ຍາມດຳໄຮ່ດຳນາແມ່ນບໍ່? ນີ້ເຮົາຕ້ອງໂຮມບໍ່? ແລ້ວໄປ ເຮົາໄປນີ້ໃຊ້ຈ່າຍມື້ເທົ່າໃດເຈົ້າໄປ? ຕາມ ອີງຕາມ ລາງມື້ກໍຊື້ ລາງມື້ກໍບໍ່ຊື້ ແບບນີ້ບໍ່? ແມ່ນ. ລາງເທື່ອເຮົາເຫັນໝູ່ກິນແນວແຊບເດ້ ຊື້. ຊື້ກິນ. ຊື້ກິນ ແລ້ວກໍອົດນຳເນາະ. ເຄີຍມີອັນຄວາມຝັນຄວາມຫຍັງຢາກໄດ້ຫັ້ນ ຢາກໄດ້ນີ້ຢູ່ບໍ່? ເຄີຍ. ຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ແມ່ນຄວາມນ້ອງເພິ່ນເດ້ເນາະ. ມັນແບບວ່າ ທີແລກເນາະ ເຮືອນເພິ່ນກະເຊ ຈັກຊິລົ້ມມື້ໃດ ຫາໄມ້ຄ້ຳໃສ່ຕະພື້ນນີ້ກໍໄດ້ເນາະ. ຈັກແຈໃດມຸມໃດກໍໄມ້ຄ້ຳ. ແມ່ນ. ຈັກຊິລົ້ມທັບມື້ໃດຍັງບໍ່ຮູ້ເນາະ. ຄືວ່າສຸດໆເລີຍ ຕາມຂ້ອຍເບິ່ງບໍ່ຈະດີ. ແມ່ນ. ຂ້ອຍຄິດວ່ານ້ອງນອນນີ້ ນອນແຫະກັບກະສອບເຂົ້າ ບໍ່ຄັນບໍ່ຄາຍບໍ່. ເອີ ມຸ້ງກະບາງໆກໍຂາດເນາະ. ນີ້ ມັນບໍ່ເກີດໄຮ່ບໍ່ ເຂົ້ານີ້ເຮົາເອົາໄວ້ໃກ້ໆ ບໍ່ມີໄຮ່ບໍ່? ບໍ່ມີ. ໜູບໍ່ເຄີຍແລ່ນໄຕ່ເຈົ້າບໍ່ຕອນຄືນ? ໄຕ່. ເອົ້າ ກໍມັນຢູ່ກັບກະສອບເຂົ້າໜູເນາະ. ມັນຕ້ອງມີແລ້ວໜູ. ເອີ ອີດອາດອີດອາດຢູ່ແລ້ວໜູນະ. ເຮືອນໃຕ້ເຮົາກໍໂຕພຸ້ນຈັກແລ້ວເນາະ. ໂອ້ ພີ່ນ້ອງເອີຍ. ໃຊ້ໂທລະສັບຢູ່ບໍ່ ຢູ່ແຖວນີ້ນະ? ບໍ່ມີບໍ່? ວ່າຢູ່ມັນບໍ່ມີສັນຍານເນາະ. ບໍ່ມີເດ້ ສັນຍານບໍ່ມີ. ເອີ ປວກໄປກິນເບິດເລີຍ ໄມ້ເປັນໄມ້ເປັນຫຍັງ ປວກກິນເບິດ. ຖືກຄາງກັນເນາະ ເສົາກັນ ໂອ້. ແຕ່ໃຜລະ ນອນຢູ່ນີ້ ທາງນ້ອງເພິ່ນ ກາງຄືນນອນຢູ່ນີ້ ອັນນີ້ມຸ້ງລາວ ເອົາບໍ່ໄດ້. ອັນນີ້ແມ່ນຫ້ອງພໍ່ແມ່ເຈົ້ານອນບໍ່? ເອີ. ຍັງບໍ່ພໍຊ່ວຍບໍ່ເຂົ້າ? ຮະ ຈັກວ່າພໍແລ້ວເນາະ. ໄຟໄໝ້ບໍ່ເຂົ້າ ຈະໄດ້ເຫິງເຕີບແຫຼະເນາະ. ຄືຊິອາຍໆ ກິນອາຍໆ ໜ້ອຍໜຶ່ງເນາະ. ດີແລ້ວ ນ້ອງລາວກໍອາຍຸ 15 ປີ ກໍຄືວ່າແຫຼະ ຮູ້ຈັກເນາະ ຮູ້ຈັກເຮັດວຽກເດ້ ຫາເຮັດ ສ່ວນຊູຊ່ວຍພໍ່ແມ່ເນາະ. ແມ່ນ ເງິນຄຳກໍບໍ່ໄດ້ຄ່ອຍຂໍນຳພໍ່ນຳແມ່ແຫຼະ. ພໍ່ແມ່ກໍບໍ່ມີ ບໍ່ຈັກຊິຫາຫຍັງ ລາວກໍຫາເອງ ໄປໂຮງຮ່ຳໂຮງຮຽນນະ. ໂດຍ. ຄືວ່ານັ້ນຢູ່ພີ່ນ້ອງ. ບັນຍາຍໄປນຳກັນນີ້ແຫຼະພີ່ນ້ອງ FC ນີ້ ແຕ່ຕັງລາວກໍຈົນປ່ຽນສີ ໄຟອຸ ມັນຄວັນຂຶ້ນມານີ້ເດ້. ສີເຫຼືອງ ມື້ນີ້ກໍເປັນສີໝອກໆ ດຳໆ ເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ວ່າຊຸກໂຊມແຮງເດ້. ລາວເອົາ ມັນ ຝົນມັນຮົ່ວແລ້ວ ມີຜ້າຖາງມາ ຜ້າປັດມາໃສ່ນຳຫຼັງບັດນີ້ເນາະ. ຖ້າມັນແຮງອີ່ຫຼີກໍບໍ່ຢູ່ແລ້ວວ່າຈະດີເນາະ. ຮົ່ວ ຮົ່ວ ຮົ່ວຄືເກົ່າຂ້ອຍວ່າ. ເຮົາເຮັດເຮືອນບໍ່ສິງຕອນນັ້ນເນາະ. ແມ່ນ. ເຂົ້າໄປຊົນຍັງປຽກຄືເກົ່າ. ປຽກຄືເກົ່າ ແຕ່ວ່າມັນຢູ່ລົງແຮງແລ້ວນະ. ຈັກຊິຢູ່ທາງໃດແຫຼະພີ່ນ້ອງ. ເອົາ ເຂົາເຫັນຢ້ານນ້ຳໜັກວ່າຈະດີຢູ່. ເອີ ໃຄຢູ່ ມາຢູ່ອັນນີ້ ຢ່າງໜ້ອຍຄຳເຈົ້າກັບບໍ່ແຊນຂຶ້ນມາບວກນີ້ແຮງພໍແລ້ວ. ກໍຢ້ານເຮືອນທຸ່ມແລ້ວນີ້. ມອດໄຟກ່ອນ. ອໍ ມອດນຳບໍ່ລະ? ຢ້ານລົມ. ຢ້ານມັນລົມ. ເອີ ເວລາອັນເຮົາໜຶ້ງເຂົ້າສຸກແລ້ວ ເຮົາຕ້ອງມອດໄປນຳ. ໃຊ້ພໍຊ່ວຍແລ້ວບໍ່? ຊ່ວຍເບິ່ງຢູ່ບັດ. ເອົາໄປ. ອໍ ລາວມາເອົາກະໂຕະເພື່ອເຂົ້າ. ອໍ ແສບຕາແທ້. ຕິງແຮງບໍ່ໄດ້. ຂ້ອຍຢ້ອງ ຂ້ອຍຢ້ອງ ທຸກທີກ່ອນຂ້ອຍ. ປີກໍ ອັນນີ້ມັນຍັງບໍ່ພໍ ລາວວ່າ ພໍ ລາວວ່າຢາກເຮັດຢູ່ ແຕ່ວ່າມັນຍັງບໍ່ພໍ. ເອີ ສັງກະສົງກະສີເນາະ ມີສັງກະສີນີ້ກໍບໍ່ພໍ ແຕ່ວ່າມັນຕ້ອງໄດ້ເຮັດອັນນັ້ນໃໝ່ໄດ໋ ຂ້ອຍວ່າ. ແມ່ນໆໆ ໄມ້ມັນບໍ່ໄດ້ມີໄມ້ເດ້. ມັນຕ້ອງເຮັດໃໝ່ ເຮັດໂຄງໃໝ່ເດ້ ຕ້ອງເຮັດໂຄງໃໝ່ ໂຄງຫຼັງຄາໃໝ່. ນີ້ກໍ ພີ່ນ້ອງເອີຍເນາະ. ຊ່ວຍເຂົ້າ. ແຕ່ວ່າຕອນແລງນີ້ຍັງບໍ່ຮູ້ວ່າຊິກິນຫຍັງ. ເອີ ແນວຫາກແນວຢູ່ແນວກິນນີ້ ຍັງບໍ່ທັນໄດ້ມີເດ້ເນາະ. ຍັງໆ ຕ້ອງເຮັດໄປກ່ອນ. ມີພິກກິນພິກ ມີເກືອກິນເກືອໄດ້ໄວ້ກ່ອນເນາະ ຈ້ຳຈົງຈ້ຳແຈ່ວໄດ້. ພໍຂຶ້ນມາໂລດ ລາວຕອນລາວຈູດໄຟໃໝ່ໆນະ ມັນຄວັນອອກດຽວຈົນບໍ່ເຫັນລາວ. ແສບຕາແລ້ວເພິ່ນກໍ ແສບຕາເນາະ. ນ້ອງເພິ່ນຊ່ວຍເຂົ້າໃຫ້ FC ເບິ່ງ ດຽວເຮົາຈັ່ງໃຫ້ບ່າວແສນຂຶ້ນມາພີ່ນ້ອງ. ໂດຍ. ເອີ ບ່າວແສນສະໝັກໄປລະ. ລາວອັນນັ້ນເດ້ ລາວເປັນຫວັດ ພີ່ນ້ອງເອີຍ ບ່າວແສນກໍໄດ້ ເນາະ. ກິນຢານະກີ້ນີ້. ໂອ້ ໂອ້ ໂຫດບໍ່ໃຫຍ່ ຕະກີ້ວ່າໜຶ້ງຫຼາຍໄດ໋. ອີ່ມຢູ່ບໍ່? ອີ່ມຢູ່ບໍ່? ສາມຄົນນະ ຮະ? ອີ່ມ ອີ່ມຢູ່ເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ນີ້ກໍຊ່ວຍເຂົ້າເນາະ. ມິດມັນຢາກເຄິ່ງ ເປັນເຄິ່ງເປັນຫຍັງເນາະ. ແມ່ນ ຄືຈັ່ງເມັດເຂົ້າມັນຂາດເນາະ ບໍ່ຄືເມັດເຂົ້າອັນແບບທີ່ເຮົາກິນເນາະ. ແມ່ນໆ ເມັດເຂົ້າໄຮ່. ມັນກໍຊິຢາກພົງໄດ້ ເຂົາວ່າເຂົ້າອັນນີ້ ເນາະ. ເວລາກິນບໍ່ໄດ້ແຂງບໍ່ເນາະ? ອ່ອນຢູ່ບໍ່? ເອີ ເປັນດຶ້ງເດ້ ເນາະ. ເຮົາເບິ່ງນີ້ຄືຊິແຂງຫັ້ນນະ ມັນຄືຊິແຂງ ຄືຊິພົງໆໄປໜຶ່ງ. ຄືວ່າຈຸແລ້ວຕ້ອງມອດເນາະ. ແມ່ນ ໄຟນີ້ຈຸແລ້ວຕ້ອງມອດ ຕ້ອງມອດໄວ້ ຕ້ອງມອດເດ້ ເພາະວ່າຊິໄດ້ລົມເນາະ. ແມ່ນ. ໄປໆ ຂ້ອຍລົງກ່ອນເດີ ເດີ ບ່າວວຽງເດີ ໃຫ້ບ່າວແສນເພິ່ນຂຶ້ນມາກ່ອນ. ບ່າວແສນຂຶ້ນມາ ບ່າວແສນຊິຢູ່ເທິງບໍ່ ຄືຊິໃຫ້ລາວຂຶ້ນມາເບິ່ງເທິງກ່ອນເນາະ. ໂອ້ຍ ຢ້ານແຕ່ຂ້ອຍ ເອີຍ ຢ່າ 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 ບໍ່ຊິດີ ໄດ້ ຮະ ຂ້ອຍຢ້ານເຮືອນຫັກເດ້ ຂ້ອຍຢ້ານເຮືອນຫັກ. ສະບາຍດີເດີ. ຂ້ອຍຊິລົງກ່ອນເດີ ບ່າວແສນ. ເອີ ນ້ອງເພິ່ນນັ່ງກ່ອນເດີ. ບ່າວແສນລາວຢ້ານເຮືອນຫັກຄືກັນລາວວ່າ. ໂທ້ ພີ່ນ້ອງເອີຍເນາະ ໂອ້ ຫຼັງໂປງຫຼັງຄາກໍປິວເບິດແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນເນາະ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳ ພີ່ນ້ອງເນາະ. ລ່ຳລາວາຈາໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີ ພີ່ນ້ອງເນາະ ສຳບາຍດີ ພີ່ນ້ອງເອີຍເນາະ.